ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງໄຊສົມບູນຊຸດທີ 1 ໄດ້ດຳເນີນມາແຕ່ວັນທີ 14 ມິຖຸນາຢ່າງເຄັ່ງຮ້ອນ, ເຕັມໄປດ້ວຍບັນຍາກາດອັນຟົດຟື້ນ ແລະ ດ້ວຍຄວາມຮັບຜິດຊອບສູງຂອງບັນດາທ່ານສະມາຊິກສະພາປະຊາຊົນແຂວງ ແລະ ຜູ້ແທນກອງປະຊຸມ. ມາຮອດວັນທີ 15 ມິຖຸນາ, ກອງປະຊຸມໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ ແລະ ສາມາດປະຕິບັດຕາມຈຸດປະສົງ ແລະ ຄາດໝາຍຂອງກອງປະຊຸມທີ່ໄດ້ກຳນົດໄວ້. ຕໍ່ກັບໝາກຜົນດັ່ງກ່າວ, ມັນໄດ້ສະແດງເຖິງຄວາມເປັນເອກະພາບສູງໃນການປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ກວ້າງຂວາງ ແລະ ເລິກເຊິ່ງ, ໂດຍຜ່ານການຄົ້ນຄວ້າຕຶກຕອງດ້ວຍຄວາມຮັບຜິດຊອບຂອງບັນດາສະມາຊິກສະພາປະຊາຊົນແຂວງ ແລະ ບັນດາທ່ານຜູ້ແທນກອງປະຊຸມ ທີ່ໄດ້ເອົາໃຈໃສ່ຢ່າງຈົດຈ່ອບົນພື້ນຖານການເສີມຂະຫຍາຍປະຊາທິປະໄຕເຂົ້າໃນການພິຈາລະນາບັນຫາຕ່າງໆທີ່ກອງປະຊຸມຕັ້ງຂຶ້ນດ້ວຍຄວາມເປັນເຈົ້າການສູງ. ຜ່ານການດຳເນີນກອງປະຊຸມມາເປັນເວລາ 2 ວັນ, ຜູ້ແທນກອງປະຊຸມໄດ້ມີການພິຈາລະນາເນື້ອໃນສຳຄັນຫຼາຍບັນຫາດ້ວຍຄວາມເປັນເອກະພາບສູງ ແລະ ໄດ້ມີການຕົກລົງຮັບຮອງເອົາບັນຫາພື້ນຖານທີ່ສຳຄັນຈຳນວນໜຶ່ງ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາປະຊາຊົນແຂວງດ້ວຍຄວາມເປັນເຈົ້າການ, ເປັນຕົ້ນ ກອງປະຊຸມໄດ້ຮັບຟັງການລາຍງານຜົນການເລືອກຕັ້ງຄັ້ງວັນທີ 20 ມີນາ 2016 ທີ່ຜ່ານມາ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນຂັ້ນແຂວງ, ໄດ້ພິຈາລະນາ ແລະ ຮັບຮອງເອົາໂຄງປະກອບການຈັດຕັ້ງຂອງສະພາປະຊາຊົນຂັ້ນແຂວງ, ໄດ້ເລືອກຕັ້ງປະທານສະພາປະຊາຊົນແຂວງ, ບັນດາຮອງເຈົ້າແຂວງ ແລະ ຄະນະປະຈຳສະພາປະຊາຊົນແຂວງໄຊສົມບູນ. ກອງປະຊຸມໄດ້ຮັບຮອງເອົາການແຕ່ງຕັ້ງປະທານ, ຮອງປະທານ, ຄະນະກຳມະການ ແລະ ເລຂາທິການສະພາປະຊາຊົນແຂວງໄຊສົມບູນ, ຮັບຮອງເອົາໂຄງປະກອບກົງຈັກການຈັດຕັ້ງຂອງອົງການປົກຄອງແຂວງ, ຫົວໜ້າພະແນກການ, ຫົວໜ້າອົງການລັດທຽບເທົ່າຂອງແຂວງໄຊສົມບູນ. ພ້ອມດຽວກັນ, ກອງປະຊຸມໄດ້ຮັບຮອງເອົາການເລືອກຕັ້ງຫົວໜ້າອົງການໄອຍະການປະຊາຊົນ ແລະ ປະທານສານປະຊາຊົນແຂວງໄຊສົມບູນ ໂດຍຖືກຕ້ອງຕາມຂັ້ນຕອນຂອງກົດໝາຍ, ຮັບປະກັນມາດຖານເງື່ອນໄຂ ແລະ ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງໄຊສົມບູນຊຸດທີ 1 ໄດ້ມີມະຕິຕົກລົງຮັບຮອງເອົາແຕ່ລະບັນຫາສຳຄັນດັ່ງນີ້. 1. ໄດ້ຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາປະຊາຊົນແຂວງໄຊສົມບູນ ໂດຍເຫັນດີເອກະພາບເລືອກເອົາທ່ານ ບຸນສຸກ ຈອມວິສານ ເປັນປະທານ, ເລືອກເອົາທ່ານ ຄຳແດງ ສິລະວົງ ແລະ ທ່ານ ພັນໂທ ວິໄຊ ທໍເພຫຼວງ ເປັນຮອງປະທານສະພາປະຊາຊົນແຂວງ ແລະ ໄດ້ເລືອກເອົາກຳມະການຄະນະປະຈຳສະພາປະຊາຊົນແຂວງ ຊຶ່ງປະກອບມີບັນດາທ່ານດັ່ງນີ້. 1. ທ່ານ ບຸນສຸກ ຈອມວິສານ, 2. ທ່ານ ຄຳແດງ ສິລະວົງ, 3. ທ່ານ ພັນໂທ ວິໄຊ ທໍເພຫຼວງ, 4. ທ່ານນາງ ເພັດສະໄໝ ໂພໄຊຍະວົງ, 5. ທ່ານນາງ ຂັນກາບ ໄຊຍະກຸມານ. ນອກຈາກນີ້, ກອງປະຊຸມຍັງໄດ້ຮັບຮອງເອົາກົງຈັກການຈັດຕັ້ງຂອງສະພາປະຊາຊົນແຂວງໄຊສົມບູນຊຸດທີ 1 ປະກອບມີສາມຄະນະກຳມະການ ແລະ ຄະນະເລຂາທິການ ຊຶ່ງປະກອບມີດັ່ງນີ້. ຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ປະກອບດ້ວຍບັນດາທ່ານດັ່ງນີ້. ທ່ານ ພັນໂທ ວິໄຊ ທໍເພຫຼວງ ເປັນປະທານ, ທ່ານ ພັນໂທ ບົວທອງ ໄຊຍະສອນ ເປັນຮອງປະທານ. 2. ຄະນະກຳມະການເສດຖະກິດ, ແຜນການ, ການເງິນ ປະກອບດ້ວຍບັນດາທ່ານດັ່ງນີ້. ທ່ານ ຄຳແດງ ສິລະວົງ ເປັນປະທານ, ທ່ານ ພິມພາ ນີລະວົງ ເປັນຮອງປະທານ. 3. ຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ປະກອບມີບັນດາທ່ານດັ່ງນີ້. ທ່ານນາງ ເພັດສະໄໝ ໂພໄຊຍະວົງ ເປັນປະທານ, ທ່ານ ຮື້ ທໍເພຫຼວງ ເປັນຮອງປະທານ. 4. ຄະນະເລຂາທິການ ປະກອບມີດັ່ງນີ້. ທ່ານນາງ ຂັນກາບ ໄຊຍະກຸມານ ເປັນເລຂາທິການ. 2. ໄດ້ຮັບຮອງເອົາການເລືອກຕັ້ງຫົວໜ້າອົງການໄອຍະການ ແລະ ປະທານສານປະຊາຊົນແຂວງໄຊສົມບູນ ຊຶ່ງປະກອບມີບັນດາທ່ານດັ່ງນີ້. 1. ຫົວໜ້າອົງການໄອຍະການປະຊາຊົນແຂວງໄຊສົມບູນ ປະກອບມີດັ່ງນີ້. ທ່ານ ຈຸນດາ ຄຳບຸນມີ ເປັນຫົວໜ້າອົງການໄອຍະການປະຊາຊົນແຂວງ. 2. ປະທານສານປະຊາຊົນແຂວງໄຊສົມບູນ ປະກອບມີດັ່ງນີ້. ທ່ານ ສາຍສະໝອນ ບັນນາລັງສີ ເປັນປະທານສານປະຊາຊົນແຂວງ. 3. ໄດ້ຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງອົງການປົກຄອງແຂວງໄຊສົມບູນ ຕາມການສະເໜີຂອງທ່ານເຈົ້າແຂວງໄຊສົມບູນ, ພ້ອມທັງໄດ້ຮັບຮອງເອົາການແຕ່ງຕັ້ງບັນດາທ່ານຮອງເຈົ້າແຂວງ, ບັນດາຫົວໜ້າພະແນກການ, ຫົວໜ້າອົງການລັດທຽບເທົ່າພະແນກ ແລະ ກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບແຂວງໄຊສົມບູນ ຊຶ່ງປະກອບມີບັນດາທ່ານດັ່ງນີ້. 1. ຮອງເຈົ້າແຂວງໄຊສົມບູນ ປະກອບດ້ວຍບັນດາທ່ານດັ່ງນີ້. ທ່ານ ລປ ຊົງ ນາວົງໄຊ ເປັນຮອງເຈົ້າແຂວງ, ທ່ານ ພອຍຄຳ ຮຸ່ງບຸນຍວງ ເປັນຮອງເຈົ້າແຂວງ. 2. ຫົວໜ້າພະແນກການ, ຫົວໜ້າອົງການລັດທຽບເທົ່າພະແນກ ແລະ ກອງບັນຊາການ ປກຊ ປກສ ແຂວງໄຊສົມບູນ ປະກອບມີບັນດາທ່ານດັ່ງນີ້. ທ່ານ ສົມນຶກ ສາຍນາທີ ເປັນຫົວໜ້າຫ້ອງວ່າການປົກຄອງແຂວງ, ທ່ານ ພັນເອກ ບຸນວຽງ ໄຊເສົາຢາ ເປັນຫົວໜ້າການເມືອງກອງບັນຊາການທະຫານແຂວງ, ທ່ານ ພັນເອກ ບົວລະພັນ ສຸວັນນະແພງ ເປັນຫົວໜ້າການທະຫານກອງບັນຊາການທະຫານແຂວງ, ທ່ານ ພັນເອກ ພົມມະນີ ສິດປະເສີດ ເປັນຫົວໜ້າກອງບັນຊາການປ້ອງກັນຄວາມສະຫງົບ, ທ່ານ ບຸນພັນ ພົມມະຈັນ ເປັນຫົວໜ້າພະແນກກວດກາລັດ, ທ່ານ ພົມມາ ແກ້ວບົວພາ ເປັນຫົວໜ້າພະແນກພາຍໃນ, ທ່ານ ສຸກສະຫວາດ ວົງພູມເຫຼັກ ເປັນຫົວໜ້າພະແນກການເງິນ, ທ່ານ ຈັນຖະໜອມ ວົງສົມຈິດ ເປັນຫົວໜ້າພະແນກແຜນການ ແລະ ການລົງທຶນ, ທ່ານ ພິມພາ ນີລະວົງ ເປັນຫົວໜ້າພະແນກກະສິກຳ ແລະ ປ່າໄມ້, ທ່ານ ໄຊສົມພັນ ລີເຕັງເບຍຈື່ ເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ທ່ານ ອັງຄານ ແກ້ວບົວພາ ເປັນຫົວໜ້າພະແນກອຸດສາຫະກຳ ແລະ ການຄ້າ, ທ່ານ ແສງມວດ ຫໍເພຍຫຼວງ ເປັນຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ອະນຸສອນ ທິບດວງໃຈ ເປັນຫົວໜ້າພະແນກພະລັງງານ ແລະ ບໍ່ແຮ່, ທ່ານ ບີເຮີບ ເປັນຫົວໜ້າພະແນກວິທະຍາສາດ ແລະ ເທັກໂນໂລຊີ, ທ່ານ ພູນແກ້ວ ອິນທະວົງ ເປັນຫົວໜ້າພະແນກໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ, ທ່ານ ຈືເນັງ ທໍຈູເທັງ ເປັນຫົວໜ້າພະແນກສຶກສາທິການ ແລະ ກິລາ, ທ່ານ ວາງເຢີ ເນັງມົງວ່າງ ເປັນຫົວໜ້າພະແນກສາທາລະນະສຸກ, ທ່ານ ວອນປະດິດ ດາລານຸວົງ ເປັນຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຄຳພູທອນ ວົງພະຈັນ ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ, ທ່ານ ອຸດອນ ສິງດາລາ ເປັນຫົວໜ້າພະແນກຍຸຕິທຳ. ສີ່ ໄດ້ຮັບຮອງເອົາບົດລາຍງານຂອງອົງການປົກຄອງແຂວງໄຊສົມບູນ ກ່ຽວກັບສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 2 ປີ ໃນໄລຍະແຕ່ປີ 2013 ຫາ 2015 ແລະ ຮັບຮອງເອົາທິດທາງ, ໜ້າທີ່, ເປົ້າໝາຍໃຫຍ່, ຄາດໝາຍສູ້ຊົນ ແລະ ແຜນວຽກຈຸດສຸມຂອງແຜນພັດທະນາເສດຖະກິດສັງຄົມ 5 ປີ ໄລຍະແຕ່ປີ 2016 ຫາ 2020. ຫ້າ ໄດ້ຮັບຮອງເອົາບົດລາຍງານຜົນການຈັດຕັ້ງປະຕິບັດແຜນງົບປະມານຂອງອົງການປົກຄອງແຂວງໄຊສົມບູນ 2 ປີ ໄລຍະແຕ່ປີ 2013 ຫາ 2015 ແລະ ຮັບຮອງເອົາແຜນງົບປະມານຂອງແຂວງໄຊສົມບູນ 5 ປີ ໄລຍະແຕ່ປີ 2016 ຫາ 2020. ຫົກ ໄດ້ຮັບຮອງເອົາແຜນການ 5 ປີ ໄລຍະແຕ່ປີ 2016 ຫາ 2020 ຂອງສະພາປະຊາຊົນແຂວງໄຊສົມບູນ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງໄຊສົມບູນ ໄດ້ຮັບຜົນສຳເລັດຢ່າງຈົບງາມກໍຈິງ, ແຕ່ກໍເປັນພຽງຜົນສຳເລັດໃນເບື້ອງຕົ້ນ ເພື່ອເປັນພື້ນຖານໃຫ້ແກ່ການເຄື່ອນໄຫວ ແລະ ການຈັດຕັ້ງປະຕິບັດໜ້າທີ່ການເມືອງຂອງສະພາປະຊາຊົນແຂວງໄຊສົມບູນ, ຊຶ່ງຈະຕ້ອງໄດ້ຮ່ວມມືກັບທຸກພາກສ່ວນຂອງການຈັດຕັ້ງພັກ, ລັດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ ເພື່ອສູ້ຊົນຈັດຕັ້ງປະຕິບັດທິດທາງຄາດໝາຍຂອງກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ ໃຫ້ປາກົດຜົນເປັນຈິງ. ສະພາປະຊາຊົນແຂວງໄຊສົມບູນ ຍັງຈະຕ້ອງໄດ້ສືບຕໍ່ບຸກທະລຸດ້ານຈິນຕະນາການ, ກໍຄືລະບອບລະບຽບການ, ແບບແຜນວິທີການເຮັດວຽກໃຫ້ຫັນເຂົ້າສູ່ຄຸນນະພາບໃໝ່ ແລະ ສະມາຊິກສະພາປະຊາຊົນແຂວງທຸກທ່ານ ຈະຕ້ອງໄດ້ສຸມໃສ່ທຸກສະຕິປັນຍາ, ຄວາມຮູ້, ຄວາມສາມາດ ແລະ ມີຄວາມພະຍາຍາມສູງ ເພື່ອເຮັດໃຫ້ຫຼ້ອນໜ້າທີ່ການເມືອງອັນມີກຽດສະຫງ່າງາມຂອງຕົນທີ່ປະຊາຊົນມອບໝາຍໃຫ້. ພາບ ພານຸສິດ ສິດທິລາດ, ວຽງໃຈ ລາຍງານຂ່າວຈາກແຂວງໄຊສົມບູນ.